ບາຍດີເດີ ສະບາຍດີໝູ່ເພື່ອນສູ່ຄູ່ສູ່ຄົນເນາະ ທີ່ວ່າຮັບເບິ່ງຮັບຊົມເນາະ. ມື້ນີ້ເຮົາຊິພາທຸກຄົນມາເບິ່ງພັດລົມຮາຕາລິໂຕນີ້ເນາະ ທີ່ເຮົາຫາກໍປະກອບແລ້ວເນາະ. ກ່ອນອື່ນເຮົາມາເບິ່ງພັດລົມຮາຕາລິໂຕນີ້ ເຮົາຊິພາມາເບິ່ງວ່າພັດລົມໂຕນີ້ເຮົາເຮັດຫຍັງແດ່ເນາະ. ໃນນີ້ເຮົາຊິພາມາເບິ່ງນີ້ເນາະ ໃນນີ້ນີ້ຝາຊັບນ້ຳມັນໃໝ່ເນາະ ເຮົາໄດ້ປ່ຽນເນາະ. ອັນນີ້ແມ່ນບູດໃໝ່ເນາະ ແກນໃໝ່ເນາະ ຄວາມພິເສດຂອງມັນນັ້ນເອງເນາະ ແກນໃໝ່ ແລ້ວເຮົາກໍຢອດນ້ຳມັນຈາກໂຮງງານເນາະ ນີ້ເນາະ ນ້ຳມັນມັນເອງເລີຍເນາະ. ຖືວ່າຮັບຮອງວ່າເອົາໄປໃຊ້ແລ້ວມັນທົນແນ່ນອນເນາະ. ດຽວເຮົາມາເບິ່ງສະພາບພາຍນອກນຳກັນເລີຍເນາະ ນີ້ເນາະ. ສະພາບພາຍນອກໂຕນີ້ຖືວ່າຍັງໃໝ່ເລີຍເດີເນາະ. ເຮົາມາເບິ່ງ ເຮົາມາເທສນຳກັນເລີຍເນາະ ສະປີດ 1 ເນາະ ສະປີດ 1 ເນາະ ສະປີດ 2 ເນາະ ສະປີດ 3. ດຽວເຮົາມາສາຍໄດ້ບໍ່ເນາະ ສາຍໄດ້ປົກກະຕິເລີຍເນາະ. ສົນໃຈຖາມໄດ້ເນາະ ລາຄາບໍ່ແພງເລີຍເນາະ.